ທຸກຄົນ ອອນໄປຕະຫຼາດທຸກຄົນເອີຍ ມື້ນີ້ຂໍເອື້ອຍເພິ່ນເອົາມາຣີວິວເນາະ ທີ່ວ່າຄົນໄທໄດ້ ໄທຊ່ວຍໄທພັດນັ້ນເອງ. ໂອ້ຍ ອອນເຫັນແລ້ວອອນແບບ ໂອ້ຍ ດີໃຈແທນຄົນໄທຫຼາຍໆຄົນ. ສະບາຍດີ ສະຫວັດດີຄ່ະ ພີ່ໆ FC ທຸກໆທ່ານ ມື້ນີ້ມາພົບມາພໍ້ກັບອອນເຊັ່ນເກົ່າເຊັ່ນເຄີຍແລ້ວຄ່ະທຸກຄົນຄ່ະ. ທຸກຄົນ ມື້ນີ້ເນາະ ອອນ ທຸກຄົນ ມື້ນີ້ຈະມາຣີວິວເນາະ ໄທຊ່ວຍໄທພັດເນາະ ຄືເນາະ ກໍຄື ຊິເອີ້ນວ່າຈັ່ງໃດ ພີ່ສາວແລ້ວກັນເນາະ ພີ່ສາວເພິ່ນໄປຊື້ເນາະທຸກຄົນ ເພິ່ນພາອອນໄປຊື້ ແລ້ວອອນກໍໄປເບິ່ງ ເພິ່ນວ່າ ເອີຍ ມັນໃຊ້ຈັ່ງໃດ ແຕ່ອອນກໍບໍ່ໄດ້ຮູ້ດອກວ່າຍ້ອນເທົ່າໃດ ແຕ່ເພິ່ນບອກມາວ່າເພິ່ນໄດ້ຊື້ສົ້ມເນາະທຸກຄົນ. ອັນນີ້ອອນຈະຂໍເລີຍ ນີ້ທຸກຄົນ ເພິ່ນຊື້ສົ້ມ ເພິ່ນວ່າ ອອນວ່າຊື້ສົ້ມເທົ່າໃດນີ້ ເພິ່ນບອກມາວ່າເທົ່າໃດອະ ສົ້ມນະໂລລະ 30 ບາດເນາະທຸກຄົນ ໂລລະ 30 ບາດເນາະທຸກຄົນ. ອອນນະພາເພິ່ນໄປຊື້ຢູ່ໃນຮ້ານທີ່ວ່າອອນເຄີຍຊື້ເນາະທຸກຄົນ 30 ບາດ. ເພິ່ນບອກວ່າ ສະແກນໄທຊ່ວຍໄທພັດເດີ ເພິ່ນວ່າ. ອອນວ່າ ເອົ້າ 30 ບາດກໍຕ້ອງ 15 ບາດນີ້ ອອນວ່າ. ໂອ້ຍ ເພິ່ນວ່າ ບໍ່ແມ່ນໄດ໋ 12 ບາດເອງ ເພິ່ນວ່າ ຈ່າຍໄປ. ໂອ້ຍ ອອນວ່າ 12 ບາດບໍ່ນີ້ ປາດ ທຸກຄົນເອີຍ ເບິ່ງ 12 ບາດ. ແລ້ວອີກຢ່າງໜຶ່ງເນາະ ເຈົ້າຂອງຮ້ານເພິ່ນໃຈດີແຮງທຸກຄົນເອີຍ ກໍຄືໝາກໄຟມັນຫຼົ່ນເນາະ ເພິ່ນເຫັນອອນ ເພາະວ່າອອນນະເປັນລູກຄ້າປະຈຳເພິ່ນຢູ່ແລ້ວເນາະທຸກຄົນ ພາເອື້ອຍເພິ່ນໄປຊື້ເນາະ ເພິ່ນວ່າ ກິນບໍ່? ຖ້າກິນນະ ເກັບເອົາໃສ່ຖົງເດີ ເອົາເມືອກິນ ໃຫ້ຟຣີໆ. ໂອ້ຍ ທຸກຄົນ ອັນນີ້ພາເອື້ອຍໄປຊື້ສົ້ມ ແລ້ວເອື້ອຍເຈົ້າຂອງຮ້ານນະ ເພິ່ນກໍແຖມໃຫ້ໝາກໄຟມານຳທຸກຄົນ. ເພິ່ນວ່າ ເອົາໄປກິນເດີ ເພິ່ນວ່າ ເອົາໄປກິນເດີ ເພິ່ນວ່າ. ອອນກໍຍິ້ມ ໂອ້ຍ ອອນວ່າ ຂອບຄຸນມາກໆເລີຍຄ່ະ ອັນນີ້ຄືໄດ້ກໍຊິມາແບ່ງກັນຫັ້ນແຫຼະກັບເອື້ອຍ. ແຕ່ສ່ວນນີ້ກໍຄືຈາກທີ່ 30 ບາດເນາະ ໄດ້ຈ່າຍແຄ່ 12 ບາດເອງທຸກຄົນ. ປາດ ອອນວ່າອີ່ຫຍັງຊິມັນດີຂະໜາດນີ້ ສົ້ມຕັ້ງໂລຕັ້ງ 30 ບາດ ໄດ້ຈ່າຍແຄ່ 10 ກວ່າບາດເອງເນາະ. ແລະອີກຢ່າງໜຶ່ງເນາະທຸກຄົນ ກໍຄືອອນນະ ບອກເລີຍວ່າມີ ເຂົາເອີ້ນວ່າຈັ່ງໃດອະ ເຂົາເອີ້ນອາມັ້ງເນາະທຸກຄົນ ທີ່ວ່າແຟນຂອງອາອອນນະ ກໍຄືນ້ອງຊາຍຂອງແຟນອອນນະ ໄດ້ແຟນຄົນໄທເນາະທຸກຄົນ. ໄດ້ແຟນຄົນໄທແລ້ວ ເພິ່ນຈະຝາກຂອງເມືອບ້ານເນາະ ແລ້ວເພິ່ນກະຄືໄດ້ສິດຫັ້ນລະທຸກຄົນ. ອອນກໍເລີຍຂໍຖ່າຍແດ່ ຂໍເອົາມາຖ່າຍລົງແດ່ ອອນວ່າ. ເພິ່ນກໍເລີຍເອົາມາໃຫ້ເນາະທຸກຄົນ ນີ້ ເພິ່ນເອົາມາໃຫ້ທຸກຄົນນີ້ ເພິ່ນຈະຝາກມາໃຫ້ແມ່ຍ່າ ເພິ່ນວ່າ ພຸ້ນ ທຸກຄົນ ເຊື່ອ ອອນນະເຊື່ອເລີຍວ່າ ອຸ້ຍ ກໍສະແດງວ່າຈ່າຍອັນນັ້ນຕິຊັ້ນ. ອອນກໍບໍ່ຮູ້ດອກ ເພາະວ່າຄິດເລກບໍ່ເປັນເນາະ. ທັງເບິດທັງມວນນີ້ກໍຄືໄດ້ມາຈາກອີ່ຫຍັງ ໄດ້ມາຈາກສ່ວນລົດ ໄດ້ມາຈາກສ່ວນລົດ ເພິ່ນວ່າ ບໍ່ແມ່ນໄດ້ມາຈາກສ່ວນ ໄດ້ມາຈາກທີ່ວ່າໄດ້ໄທຊ່ວຍໄທພັດ ເພິ່ນວ່າ. ໂອ້ ອອນວ່າ ກໍຄືຊິອັນນັ້ນຕິ ສັກຜູ້ໄດ້ຖົງບັກໃຫຍ່ມາທຸກຄົນພຸ້ນ ເພິ່ນຈະຝາກມາໃຫ້ແມ່ຍ່າເພິ່ນທຸກຄົນເອີຍ. ໃຈດີອີ່ຫຼີເນາະທຸກຄົນເນາະ. ອັນນີ້ອີກເລື່ອງທີສອງເລີຍ ອັນນີ້ກໍຄືນ້ອງສະໃພ້ເນາະ ກໍຄືອາຫັ້ນແຫຼະທຸກຄົນເອີຍເນາະ ອາຫັ້ນແຫຼະ ເພິ່ນຈະຝາກມາໃຫ້ແມ່ຍ່າທາງບ້ານ ແບບເພິ່ນກະໃຊ້ໄທຊ່ວຍໄທພັດຊື້ເນາະທຸກຄົນ. ອອນວ່າຈະແມ່ນດີແທ້ ຂາດບໍ່ໄດ້ກໍຄືຢາສີຟັນເນາະ ເພິ່ນຊື້. ອອນຂໍເພິ່ນມາຖ່າຍຄລິບກ່ອນ ເພາະເພິ່ນວ່າ ໂອ້ຍ ອອນວ່າ ຂໍແດ່ຈັກໜ່ອຍ ຂໍຢືມຈັກໜ່ອຍ ເອົາມາຖ່າຍຄລິບກ່ອນ ເພິ່ນກໍເລີຍໃຫ້ມາເນາະທຸກຄົນວ່າ. ອອນກໍເລີຍຖາມເພິ່ນວ່າ ຊິຊື້ໄປຫຍັງ? ອໍ ເພິ່ນວ່າຊິຊື້ໄປເມືອບ້ານເນາະທຸກຄົນ ເພິ່ນຊິຊື້ເມືອບ້ານ ຈັກອີ່ຫຍັງຕໍ່ອີ່ຫຍັງພຸ້ນ ແມ່ນເບິດທຸກຄົນ. ເພິ່ນໃຊ້ສະແກນຈ່າຍນັ້ນເອງເນາະ. ອັນນີ້ເພິ່ນຊື້ໄວ້ເອງລະມັ້ງທຸກຄົນເນີ້ຍ. ແລ້ວກໍອັນນີ້ພ້ອມເນາະທຸກຄົນ ນີ້ ຂອງພວກນີ້ອະ ຂອງພວກນີ້ອະ ໃຊ້ສະແກນຈ່າຍເບິດເລີຍທຸກຄົນ. ເພິ່ນຊື້ສອງມື້ ອອນກໍເລີຍວ່າລວບລວມມາ ອອນວ່າຂໍຖ່າຍຄລິບກ່ອນ ເນີ້ຍ. ອັນນີ້ເພິ່ນຄືເພິ່ນຊື້ສອງມື້ ເພິ່ນວ່າເຂົາໃຫ້ແຄ່ວັນລະ 200 ເພິ່ນວ່າ ກະເຕີມເຂົ້າອີ່ຫຍັງ ຮ້ອຍເທົ່າໃດ 130 ກວ່າມັ້ງເນາະ ອອນກໍບໍ່ແນ່ໃຈຄືກັນ. ກໍໄດ້ສະບູນຳ ອັນນີ້ຊື້ເອງຫຼືຊິຝາກທາງບ້ານກໍບໍ່ແນ່ໃຈ. ອັນນີ້ໜ້າຊິເພິ່ນໜ້າຊິໃຊ້ເອງເນາະ ອັນນີ້ໜ້າຊິຊື້ເມືອຝາກທາງບ້ານ. ແລ້ວກໍອັນນີ້ທຸກຄົນ ໂອ້ ໄດ້ຫຼາຍຢ່າງແຮງເນາະ. ໃນຖານະທີ່ເຮົາເປັນຄົນລາວເນາະ ແລະກະແຮງງານທີ່ມາເຮັດງານຢູ່ໃນໄທ ກະຂໍສະແດງຄວາມຍິນດີນຳຄົນໄທຫຼາຍໆເດີເຈົ້າເນາະ. ໂອ້ ບໍ່ໜ້າແຫຼະ ແບບວ່າອອນນະໄປ ໄປຈ່າຍຕະຫຼາດເນາະ ເຫັນແຕ່ລະຮ້ານ ຮ້ານນີ້ເຂົ້າຮ່ວມໂຄງການໄທຊ່ວຍໄທພັດ ຮ້ານນີ້ເຂົ້າຮ່ວມໂຄງການ ຄືຕອນນີ້ອະ ຈາກທີ່ຕະຫຼາດວັນທຳມະດານະທຸກຄົນ ຈາກທີ່ຕະຫຼາດວັນທຳມະດາທີ່ບໍ່ຄ່ອຍມີເຂົ້າຂອງອີ່ຫຍັງ ຄູ່ມື້ນີ້ເຕັມທຸກຮ້ານ ແຕ່ລະຮ້ານ ແຕ່ລະຮ້ານເຂົ້າຮ່ວມໄທຊ່ວຍໄທ. ອອນກໍເລີຍ ໂອ້ຍ ຂາຍດີເນາະ ແຕ່ລະຄົນ ໂອ້ຍ ໄທຊ່ວຍໄທນະຄະ ສະແກນໄທຊ່ວຍໄທ ຄືອອນເຫັນແລ້ວອອນ ໂອ້ຍ ປາບປື້ມ. ແຖມແມ່ຄ້າຊາວຂາຍເນາະ ທີ່ແບບ ຈາກທີ່ວ່າງຽບໆຫັ້ນນະ ແບບຮ້ານຄ້ານະ ທີ່ເຂົ້າຮ່ວມກໍຄື ຮ້ານລູກຊີ້ນ ຮ້ານຢຳ ຮ້ານຢຳນອກຢຳແໜມ ຮ້ານເຕົ້າຫອກເຕົ້າຫູ້ ຮ້ານຂາຍເຂົ້າ ຮ້ານຂາຍເຂົ້າໜຶ້ງ ຮ້ານຂາຍເຂົ້າສານ ຮ້ານແບບວ່າຂາຍເຂົ້າມັນໄກ່ ຮ້ານຂາຍອີ່ຫຍັງ ເກືອບແທບທຸກຮ້ານນະທຸກຄົນ ອາຫານທະເລທະເລອະ ເກືອບແທບທຸກຮ້ານທີ່ເພິ່ນເຂົ້າຮ່ວມໂຄງການເນາະ. ອູ້ ອອນວ່າຄືມາໂຊກດີແທ້ ອອນກໍເລີຍກະຊິບຖາມເພິ່ນວ່າ ແຮະ ເດືອນນີ້ໄດ້ເທົ່າໃດຊະ? ອູ້ ເພິ່ນວ່າ ເຫັນຄ້າຍໆເພິ່ນວ່າໄດ້ເດືອນລະ 4000 ເນາະ ໄດ້ເດືອນລະ 1000 ເນາະທຸກຄົນ ແຕ່ວ່າເພິ່ນໃຫ້ 4 ເດືອນ ເພິ່ນໃຫ້ເດືອນລະ 1000 ກໍຄືລັດຈ່າຍ 100 ບາດ ເຮົາຈ່າຍເອງ ເດືອນໜຶ່ງກໍປະມານ 600 ກວ່າບາດ ກໍຄືເດືອນໜຶ່ງກໍໃຊ້ໄດ້ປະມານ 1600. ໂອ້ ອອນວ່າກໍສະແດງວ່າຖືກລົງກວ່າເກົ່າຕິຊັ້ນເນາະ. ອອນກໍວ່າຄິດວ່າຖືກລົງກວ່າເກົ່າຕິເນາະ ເພາະວ່າຕອນນັ້ນຄິດຄ້າຍໆວ່າ 50-50 ເນາະ ຕອນນີ້ປະມານລັດອີ່ຫຍັງ ລັດຈ່າຍ 60 ເຮົາຈ່າຍ 40 ເນາະ ແຕ່ວ່າອອນນະຄິດເລກບໍ່ຖືກດອກ ແຕ່ຖ້າແບບ 50-50 ອະ ພໍຄິດຖືກຢູ່ເນາະ ແຕ່ອັນນີ້ຄືຄິດບໍ່ຖືກເລີຍທຸກຄົນເອີຍ ຕົກຄະນິດສາດ ຕົກຄະນິດກໍເລີຍຄິດບໍ່ຖືກເນາະ. ແຕ່ທີ່ແນ່ໆກໍຄືຂໍສະແດງຄວາມຍິນດີກັບຄົນໄທຫຼາຍໆເດີຈ້າ ທີ່ໄດ້ໃຊ້ສິດເນາະ ໄດ້ໃຊ້ສິດນີ້ ເພາະວ່າຄົນໄທທຸກຄົນ ບໍ່ວ່າຈະເປັນນັກຮຽນນັກສຶກສາທີ່ວ່າອາຍຸຄົບ 18 ປີເນາະ ໄດ້ເກືອບແທບທຸກຄົນເລີຍເນາະ. ໂອ້ ສະແດງຄວາມດີໃຈນຳເດີ ຜູ້ໃດໄດ້ແດ່ກໍຢ່າລືມຄອມເມັນມາບອກເດີຈ້າ ວ່າແຕ່ລະຄົນໄດ້ຊື້ຫຍັງແດ່ແຫຼະເນາະ. ແຕ່ວ່າຕອນນີ້ອອນໄປຮ້ານຂອງຮ້ານຄ້າ ຫຼືວ່າໄປໃສກັນ ໂອ້ ມີແຕ່ປ້າຍຕິດໄວ້ເບິດ ເຕັມເບິດທຸກຄົນເລີຍ ແລ້ວກໍເດັກນ້ອຍຖືກະຕ່າໄວ້ລຽບຮ້ອຍແລ້ວ ທຸກຄົນໄປຊື້ຂະໜົມ ໄປຊື້ຂະໜົມ ອອນເຫັນອອນກໍຍິ້ມຕາມເດັກໆນ້ອຍໆ ໂອ້ ໜູຈະເອົາອັນນີ້ນະພໍ່ ໜູຈະເອົາອັນນີ້ ຫຍັງປະມານນີ້. ໂອ້ຍ ສຽງອ້ອຍໆ ປົກກະຕິອະຈະບໍ່ຄ່ອຍເຫັນແບບລູກຄ້າຫຼາຍເນາະ ເຂົ້າໄປຮ້ານຄ້າຈະມີໜ້ອຍເນາະ ແຕ່ປັດຈຸບັນນີ້ ໂອ້ຍ ແທບຈະຊິງກັນເຂົ້າ ຮ້ານຄ້າທີ່ເຂົ້າຮ່ວມລາຍການຮ້ານຄ້າ ກໍຄືຮ້ານຂາຍຂອງຊຳຫັ້ນແຫຼະທຸກຄົນ ທີ່ວ່າຂະໜົມທີ່ເດັກນ້ອຍມັກກັນເນາະ ເດັກນ້ອຍເດັກຫຍັງ ໂອ້ ຖືກະຕ່າແລ້ວເດ້ທຸກຄົນ ໃສ່ ໜູເອົາອັນນີ້ນະພໍ່ ອັນນີ້ໜູຂໍເອົາໄດ້ໄໝຄະ ໂອ້ຍ ສຽງອ້ອແອ້ໆ ເຫັນແລ້ວກໍຍິນດີ ເຫັນແລ້ວກໍດີໃຈ ຍິ້ມແກ້ມປິນຳເນາະທຸກຄົນ ທີ່ວ່າເພິ່ນໄດ້ສິດນີ້ເນາະ ເດັກນ້ອຍເຂົາກໍໄດ້ກິນຂະໜົມນຳຫັ້ນນະ ພໍ່ແມ່ທີ່ວ່າໄດ້ສິດນີ້ນະທຸກຄົນເນາະ. ໂອເຄເນາະຄ່ະ ພີ່ໆ FC ໄດ້ໄປຊື້ຫຍັງແດ່ເນາະຈ້າ ກໍຢ່າລືມຄອມເມັນມາພູດຄຸຍກັບອອນ ໃຫ້ອອນຮັບຮູ້ນຳເດີວ່າແຕ່ລະຄົນໄດ້ໃຊ້ຫຍັງ ໄດ້ໃຊ້ຈ່າຍຫຍັງ ໄດ້ລົດຢ່ອນອີ່ຫຍັງແດ່ບໍ່ເນາະ ກໍຢ່າລືມຄອມເມັນເດີ ອອນກໍຢາກຮູ້ຄືກັນນະຄະທຸກຄົນຄ່ະ. ໂອເຄເນາະຄ່ະ ຄລິບນີ້ນ້ອງອອນເອງກໍຕ້ອງຂໍໂຕລາໄປພຽງເທົ່ານີ້ເດີຄ່ະ. ຂໍຂອບຄຸນພີ່ໆ FC ທຸກໆທ່ານທີ່ຮັບຊົມຮັບຟັງ ແລະ ເປັນກຳລັງໃຈໃຫ້ຈ້າ. ພົບກັນໃໝ່ EP ໜ້າຄ່ະ. ສະຫວັດດີຄ່ະ. ບາຍບາຍ.